ມາ. ເຮັດຫຍັງກະຊຶ້ມແຈ້ງຢູ່. ຮະ? ເຮັດຫຍັງ? ເຮັດຫຍັງກະເຮັດແລ້ວເນາະ. ມາ ຫຍັງກະເຮັດໃຫຍ່. ຮຶບ Happy birthday to you. Happy birthday to you. Happy birthday, happy birthday, happy birthday to you. ໂອ້ ຕື່ນເຕັ້ນເລີຍ. ມັນດັບ. ເປົ່າ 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 ອະທິຖານເອົາ. ອະທິຖານກ່ອນ. ເສັດບັດນີ້ ເອົາ ລົມເປົ່າແທນແທ້. ເອົາ ເອີ ອະທິຖານວ່າແນວໃດ? ເຊື່ອ ເອົາ ກໍແຕ່ໃຫຍ່ມາເຮົາບໍ່ເຄີຍເປົ່າເຄ້ກຈັກເທື່ອ. ແມ່ນເນາະ. ແມ່ນບໍ່? ໄຫ້ໄໝ? ຄັ້ງແລກບໍ່ນີ້? ກໍຢາກໄຫ້ຢູ່ເດີ. ໄຫ້ໄໝ? ເຮັດໄດ້ເນາະ. ນີ້ ຕື່ນເຕັ້ນຢູ່ເດ້. ຕື່ນເຕັ້ນ? ໂດຍ. ດີໃຈບໍ່? ໂດຍ. ຄັ້ງແລກໃນຊີວິດ? ໂດຍ. ອໍ ເອົາ ແຕ່ເກີດມາບໍ່ເຄີຍເປົ່າເຄ້ກອີ່ຫຼີບໍ່? ບໍ່ເຄີຍອີ່ຫຼີ ບໍ່ຮູ້ວັນເກີດເອງຊ້ຳ. ວັນເກີດຕົວເອງກໍຍັງບໍ່ຮູ້. ໂດຍ. ໃຜຊິຮູ້ຈັກຊະ. ດີໃຈແຮງບໍ່? ອ່ານແນວໃດນີ້? ບໍ່ຮູ້. ອ່ານກໍບໍ່ເປັນບາດ. ອ່ານກໍບໍ່ເປັນ. ນີ້ໆ ພີ່ນ້ອງເນາະ ເອົາວ່າໂຕເອງເກີດມື້ໃດເດືອນໃດ ແຕ່ຊຸມອ້າຍຊິຮູ້ບໍ່ວ່າໂຕເກີດມື້ໃດເດືອນໃດ? ມືລະສັ່ນນະນີ້ນະ. ກະສັ່ນເລີຍ ຈົນຢູ່ແບບ ອໍ ນາງນ້ອຍຈົນມືສັ່ນ. ໂອ້ຍ ໄດ້ເປົ່າເຄ້ກຄັ້ງແລກເນາະ. ໂດຍ. ດີໃຈແຮງຂອງ ໂດຍ. ໂອ້ຍ ຂອງເຈົ້າເດີໂຕນີ້ເດີ. ໂດຍ. ໂດຍ 500,000 ພີ່ນ້ອງເນາະ ໂຕນີ້ 100,000 ໃຫ້ພໍ່ຊ່າງ. ໂອ້ ເດີ. ໂດຍ ແຕ່ກະ ໂດຍ 100,000 ນີ້ໃຫ້ພໍ່ຫຍັງເກາະ ອັນນີ້ ເຈົ້າຊື່ຫຍັງເກາະ? ຫຼວງ. ບ່າວຫຼວງເນາະ. ຫຼວງ ພໍ່ຊ່າງຄືກັນ ກັບຄົນລະແສນ. ຂອບໃຈເດີ. ແຕ່ກະ ເອົາ ອັນນີ້ນີ້ພິເສດເດີ ມາພີ້ ມາພີ້. ຫຍັງກັນນີ້? ອັນນີ້ພິເສດ ອັນນີ້ ພິເສດ ໃຫ້ເຈົ້າ. ຄືຫຍັງອັນນີ້ນະ? ຮະ? ຄືຫຍັງອັນນີ້? ເພິ່ນກະຝາກມາໃຫ້ເຮົາຄືກັນ ເຮົາໃຫ້ເຈົ້ານຳ ພໍໄດ້ເຕີມນ້ຳມັນເດີ. ໂອ້ ເປັນຂອງທາງ ແມ່ນ ທາງແມ່ເພິ່ນ ເຮົາກໍໄດ້ຄືກັນພີ່ນ້ອງເອີຍ. ໂດຍ ແຕ່ນ້ອງບັດໄຊກໍແບ່ງໃຫ້ທາງບ່າວໄລ ພໍໄດ້ເຕີມນ້ຳມັນນຳພີ່ນ້ອງເນາະ. ໂອ້ ເພາະວ່າຊ່ວງນີ້ກໍຄືຮູ້ພີ່ນ້ອງເອີຍ. ໂດຍ ໂດຍ. ໂດຍ. ເພາະວ່າຄືຮູ້ຊ່ວງນີ້ກະຍອດວິວເຮົາກະຄືເຫັນກັນພີ່ນ້ອງເນາະ. ໂດຍ. ຖາມວ່າ ເອົາ ມາ ບັດນີ້ພີ່ນ້ອງເນາະ ຕໍ່ກັນອີກ ຢູ່ທີ່ບ້ານເຮືອນຂອງນ້ອງນ້ອຍຄືເກົ່າພີ່ນ້ອງເນາະ. ຫຼັງຈາກທີ່ວ່າເພິ່ນມາສົ່ງແຮ່ຊາຍພີ່ນ້ອງເນາະ ກໍສ່ຳນີ້ແຫຼະພີ່ນ້ອງເອີຍ ລ້ານສາມ. ນີ້ ຈັກຊິພໍບໍ່ພໍເນາະ ກໍລອງເບິ່ງພີ່ນ້ອງເອີຍ. ນີ້ກັບຊາຍ ດຽວເຮັດຈົນເບິດພຸ້ນແຫຼະ ຄັນບໍ່ພໍກໍ ຄັນງົບເບິດກໍຢຸດ ຄັນງົບມີກໍຕໍ່ອີກພີ່ນ້ອງເນາະ. ແມ່ນ ຈັກສອບແລ້ວພໍ່ຊ່າງເບິດມື້ນີ້? ໄດ້ ກ່ອນນີ້ ປະມານສອງສອບ. ບໍ່ ກ່ອນນີ້ໃດ໋. ອັນປູນນີ້ບໍ່? ແມ່ນ ທີ່ວ່າຫຼັງຈາກເອົາຊາຍມາສົ່ງນີ້. ປະມານສອບປາຍ. ໄດ້ສອງສອບ ເຮົານັ້ນເດ້ ອຸປະກອນນີ້ປະມານສອບໜຶ່ງ. ເທສອບໜຶ່ງບໍ່? ແມ່ນ. ເທເຊົ້ານີ້ກໍເບິດສອບໜຶ່ງ. ແມ່ນ. ສອບປາຍໆນີ້ແລ້ວ. ມີ FC ເພິ່ນວ່າຢາກຕ່ຳໂພດໄດ໋ພີ່ນ້ອງເນາະ ເຮືອນນ້ອງນ້ອຍນີ້ເພິ່ນວ່າ ເທຄານນີ້ເພິ່ນວ່າຢາກຕ່ຳໂພດເພິ່ນວ່າພີ່ນ້ອງເອີຍ. ກະຖ້າເບິ່ງບາດນັ້ນຖົມດິນພຸ້ນແຫຼະພີ່ນ້ອງເນາະ. ຕອນນີ້ນີ້ ເພາະວ່າເຮົາຖົມຂຶ້ນມາກໍສູງເຕີບໄປເດ້ພີ່ນ້ອງເອີຍ. ມັນກໍເກືອບພຽງທາງພຸ້ນແຫຼະ ສົມມຸດວ່າເຮົານັ້ນນີ້ ເພາະເຮົາເຮັດເຮືອນເຮັດກາງໄຮ່ນາເລີຍ ກາງທົ່ງນາເລີຍພີ່ນ້ອງເນາະ. ຄັນວ່າເຮົາປະ ກາງທົ່ງນາ ປະແລ້ວກໍ ມັນກໍດິນມັນແໜ້ນ ເຮົາກໍຊິກ້າຍ່ອງສູງຢູ່. ຢ້ານດິນມັນບໍ່ແໜ້ນ ຢ້ານມັນລົ້ມ. ເຮົາກໍເອົາລົງໃຫ້ກໍບໍ່ໄດ້ຫຼາຍ ເພາະວ່າຮູຄານມັນກໍຕ່ຳຢູ່ແລ້ວ. ນີ້ເຮົາປັບຂຶ້ນມາໃຫ້ຮູໜຶ່ງ ຮູທີສອງເຮົາເອົາຂຶ້ນຢູ່ເທິງ. ໂດຍ. ກໍບໍ່ຕ່ຳລະ 60 70 ໄປເດ້. ໄປເທພື້ນຂຶ້ນອີກ. ບໍ່ໄດ້ ຄືກັບເຮືອນນ້ອງອູ ນ້ອງອີນີ້ກະ ມັນກະຢາກສູສີກັນ. ເພາະວ່າດິນເຂົາບໍ່ພຽງ ດິນຫຍັງ. ສອບນັ້ນພີ່ນ້ອງເນາະ ກຳລັງເລີ່ມກໍ່ເນາະ. ແມ່ນ ມື້ນີ້ກໍຄືຊິໄດ້ຫຼາຍເຕີບແລ້ວ ມື້ອື່ນມື້ຮືເຈົ້າກໍໄດ້ເທແລ້ວເນາະ. ແມ່ນ ກະວ່າອີກສອງສາມມື້ຄືຊິແລ້ວນະ ເທ ພໍຢາກເທຄານ ຄະແນນວ່າມັນອັນຊາຍບໍ່ເບິດມື້ວານນີ້ນີ້ ມື້ນີ້ກໍ່ຢ້ານຈັກແລ້ວແລ້ວ ມື້ອື່ນນີ້ຈັກວ່າໄດ້ເທ. ອັນນີ້ບົດຊາຍມັນມາບໍ່ທັນ ເອົາ ຕາມຂັ້ນຕາມຕອນນັ້ນແຫຼະເນາະ. ຍັງພາມາເບິ່ງ ເອົາ ກ່ອນອື່ນເບິດກາບທັກທາຍສະບາຍດີເດີພີ່ນ້ອງເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງອີກຄັ້ງໜຶ່ງພີ່ນ້ອງເນາະ. ຊ່ວງແລງໆ ພີ່ນ້ອງເອີຍ ພົບພໍ້ກັນກັບສາຍກົກສາຍບຸນ ກັບນ້ອງວັດໄຊອີກຄືເກົ່າພີ່ນ້ອງເອີຍເນາະ. ໂອ້ ເພິ່ນກໍ່ສອງກ້ອນເນາະ. ພໍ່ນ້ອງນ້ອຍໄປໃສລະພໍ່ນະ? ເມືອບໍ່? ເມືອແລ້ວຕິ ທ່ານເປັນ ຄືວ່າຜູ້ໜຶ່ງຢູ່ທາງນອກ ຜູ້ໜຶ່ງຢູ່ທາງໃນ ໄປພ້ອມກັນເລີຍເນາະ ກໍໄວອີກແບບໜຶ່ງພີ່ນ້ອງເອີຍ. ນີ້ ສອງກ້ອນ ສອງກ້ອນມາ. ຈັກວ່າອ້ອມໃສ່ໄປຈັກມື້ນີ້ເນາະ ຍັງເຫຼືອສອງຄານໜຶ່ງ ກໍອ້ອມນີ້ ແລ້ວກໍຕັດຫັ້ນ ຕັດທາງກາງ ຕັດເບິ່ງນີ້ ຖືວ່າແລ້ວນະ ສອງຄົນກໍໄວເດ້. ນອນນີ້ບໍ່ ມື້ແລງນີ້ພໍ່ຊ່າງ? ເມືອບໍ່? ຢ້ານລາວນອນນີ້ ເມຍກໍບໍ່ສະບາຍແດ່. ເອົາ ໃຫ້ເພິ່ນກໍ່ກ່ອນອັນນີ້ເນາະ. ປຶບ ປຶບ ພີ່ນ້ອງເນາະ ຫາພີ້ກ່ອນ. ໄປ ຍັງຢູ່ສາມສີ່ຄົນຄືເກົ່າພີ່ນ້ອງເນາະ. ກີ້ນີ້ເຂົາບ່າວຍາວມາ ແຕ່ວ່າເພິ່ນເມືອແລ້ວພີ່ນ້ອງເນາະ ບໍ່ໄຫວແຮງວ່າ ເພິ່ນມາໜ້ອຍໜຶ່ງພີ່ນ້ອງເອີຍ ມາ 2 ຊົ່ວໂມງບໍ່ ເມືອແລ້ວພີ່ນ້ອງເນາະ ມາກັບບ່າວນິວ. ສະບາຍດີເດີ ໂດຍ ສາວເບວ ສະບາຍດີ ໂດຍ ໂດຍ ເຮີ້ຍ ຄົນບລັອກຄົນແບັກ ຊ່ອຍຫາມາໃຫ້ເພິ່ນແດ່ເດີ ໂດຍ ຊ່ອຍເພິ່ນແດ່ເດີ. ພໍ່ເພິ່ນເມືອຕິ? ໂດຍ. ແມ່ກໍບໍ່ໄດ້ອອກມາເລີຍເນາະ? ບໍ່. ເອົາ ສະບາຍດີ ບໍ່ໄດ້ ເຈົ້າ ເຈົ້າ. ເນາະ ພີ່ນ້ອງເອີຍ ລົມແທ້ນີ້ເນາະ. ແມ່ ແລ່ນໄປບໍ່ໂທ ລືມມັດເກີບເນາະ. ໂອ້ຍ ໄປ ຄົນບລັອກໄມ້ພໍ່ຊ່າງເພິ່ນແດ່ນະ. ໄປ. ໂດຍ ໂດຍ. ບອກຍາກ ມັນເສອີກເດ້ ບໍ່ໄດ້ຊິວ່າເສ. ຟາດກົ້ນຈະໄດ້ດອກ ແຮງ. ເອີຍ ເນາະ ດຽວຊິໃຫ້ທາງນ້ອຍເພິ່ນໄປອັນ ຄົນບລັອກກ່ອນເນາະ ດຽວຕຽມແຜນກັນ. ດຽວຊິໃຫ້ນ້ອງນ້ອຍເປົ່າເຄ້ກກ່ອນ. ໃຫ້ນ້ອງນ້ອຍເປົ່າເຄ້ກ. ເປົ່າເຄ້ກ. ໂດຍ ມີເຄ້ກມາເປົ່າໄດ້ມື້ນີ້ ໃຫ້ລາວໄປ. ວັນເກີດໃຜເອີຍນະ? ຮະ? ວັນເກີດໃຜນະ? ຈັກວັນເກີດໃຜ ແຕ່ວ່າໃຫ້ລາວໄປຄົນກ່ອນ. ວ່າວັນເກີດຂ້ອຍກໍບໍ່ແມ່ນ. ເກີດນ້ອງວິວບໍ່? ໄປຂົນມາ ຂົນມາ ຂົນໃຫ້ພໍ່ຊ່າງ. ວັນເກີດຜູ້ສາວບໍ່? ບໍ່ ຫຼືວ່າເກີດຄິດຢາກເປົ່າຊື່ໆ. ເຮົາກໍຢາກເປົ່າ. ໄດ້ ໄປຂົນມາເລີຍ. ເປົ່າຫຍັງເລີຍ? ໄປ ເຮັດດູ ເຮັດດູຫາ. ບ້າ ໂອ້ຍ ໂທ້ ສ່ຳລູກ ສ່ຳລູກໄປເລີຍ. ໂອ້ ໄລ່ ເຮົາເຮັດຫຍອກນ້ອງເພິ່ນພີ່ນ້ອງເນາະ ເພາະວ່າດຽວໃຫ້ນ້ອງນ້ອຍເພິ່ນເປົ່າເຄ້ກແທນ ນ້ອງພັນໄຊຊື້ເຄ້ກມາເປັນ ມື້ນີ້ກໍເປັນວັນເກີດທາງອ້າຍລູກແມ່ ຜູ້ທີ່ວ່າເພິ່ນຝາກເງິນມາຊື້ຂອງກິນໃຫ້ຫັ້ນນະ. ຈັບກ່ອນຊະເບວ ຜູ້ນັ້ນແຫຼະອ້າຍເອີຍ. ອັນນີ້ວ່າເພິ່ນກໍບໍ່ໄດ້ບອກໃຫ້ຊື້ດອກ ແຕ່ວ່າເຮົາຢາກຊື້ອັນໃຫ້ເພິ່ນວ່າຊັ້ນຊະ. ແມ່ນ ຢາກເຊີໄພຣເພິ່ນ ມີແຕ່ເພິ່ນເຊີໄພຣກັບມື້ນີ້ກໍເຊີໄພຣເຄ້ກເພິ່ນ ເຮົາກໍ ໄປຊ່ອຍເນາະ. ແມ່ນ ເພິ່ນກໍຫາກໍຊ່ອຍຄັ້ງແລກ ຄຸນເທົ່າເຮົາ. ແມ່ນ ເພິ່ນກໍຊ່ອຍຄັ້ງແລກ ເຮົາກໍເວົ້າງ່າຍໆ ກໍມື້ນີ້ເປັນມື້ວັນເກີດລູກຊາຍເພິ່ນ ແລ້ວເພິ່ນລະຝາກເງິນມາໃຫ້ຊື້ກັບເຂົ້າ ແລ້ວກໍມາໃຫ້ທາງນ້ອງນ້ອຍແດ່ວ່າຊັ້ນ. ຍາມບໍ່ໃຊ້ກໍນີ້ແຫຼະພີ່ນ້ອງເອີຍ ຊິໃຫ້ທາງນ້ອງນ້ອຍເພິ່ນຫາເປົ່າເຄ້ກແທນອ້າຍທິນເນາະ ອ້າຍ ລູກຊາຍເພິ່ນຊື່ອ້າຍທິນພີ່ນ້ອງເອີຍ. ເປົ່າແທນວ່າຊັ້ນຊະ. ໄອ້ຄົນ ຄົນ ຄົນ ນີ້ເນາະ ລະວັງຫງາຍລົງຫັ້ນເດີ. ເຮົາຢາກເປົ່າເຄ້ກ. ເປົ່າເຄ້ກມາແຕ່ໃສ? ມາແຕ່ໃສເດນີ້? ເຮົາໄດ້ຍິນອ້າຍວ່າເຮົາຢາກເປົ່າ. ມື້ແລງເມືອບໍ່? ວ່າຊິພາເມືອເປົ່າ. ບໍ່ ໄກໂພດ. ນັ້ນ ວ່າຊິພາເມືອເປົ່າ ຮອດບໍ່ເມືອ. ມາ ຈັບ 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 ບໍ່ ຈັບເຊື່ອງໆ ກັນລົມ ນະ ພີ່ນ້ອງນີ້ ຈຶບ ນີ້ພີ່ນ້ອງນີ້ ອ້າຍທິນ ອ້າຍທິນ. ຈຶບ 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 ນະ ສຽງແຫບແລ້ວ ເຂົາບອກບໍ່ໃຫ້ມາ ອີ່ໄດ້ທາງນັ້ນ ຍັງວ່າຕາຍຫົວຂ້ອຍ. ໝົດບໍ່? ຈັກຫຍັງ ດີໃຈແລ້ວທັງນັ້ນ. ດີໃຈຫຍັງເລີຍ? ຈັກ ປຶບ ບໍ່ໄດ້ຮູ້ ໃສ່ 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 ທາງກາງທາງເທິງ ໂອເຄ ຈຶບ ອ້າວ ພີ່ນ້ອງເອີຍ ໃສ່ກັບໄຟເດີ ຄືວ່າຂ້ອຍມີຢູ່ນະ ເດີ ນີ້ຊິຖົງຂ້ອຍເນາະ ມັນຈ້ອງໄດ້ ເອົານີ້ ຂ້າງລົມ ຂ້າງລົມ ກາງລົມນີ້ແລ້ວ ແມ່ນ ປະໂລດມືເຈົ້ານະ. ໂອເຄ ຈັບເອົາຕົວໜຶ່ງມາເປີດກ່ອນ ແລ້ວມາຕໍ່ໆໃສ່ກັນ. ດັບເລີຍ ລົມມາທຸກທິດທຸກທາງ. ເອົາໄປ ມາຊ່ອຍແດ່ ຈັບ ຈັບ ຈັບນີ້ ຈັບມັນຈ້ອງ ກຳບັງລົມໄດ໋ ບັງລົມ ບັງລົມ. ລົມມາທາງໃດ? ບໍ່ ສະເບວໄປຢືນພຸ້ນກໍໄດ້ ຢືນຖ່າຍໂລດ ຈັບ ຖ່າຍເຫັນຄົນນຳ ໃສ່ ໃສ່ເຮີ້ຍ. ນະ ຊົກລົງ. ຮຶບ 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 ມັນບັງໄງ ເພິ່ນບັງລົມ. ເອົາ ຊຶບ ອຶບ ອຶບ ໂອ້ຍ. ດັບເລີຍບໍ່? ອ້າວ ມືເບິ່ງນະ ໄປລົນໄຟຊະໄດ້. ໂອ້ຍ ໂອເຄ ມາພີ່ນ້ອງມາ ຂັງເລີຍ ບໍ່ໄດ້ ນີ້ ອຶບ ລົບໄປຕິກຕັອກ. ແມ່ນຫຍັງດຽວນີ້? ຈັກເວົ້າພີ່ສັງພີ່ນ້ອງເນາະ ຢ່າບອກໃຫ້ຄົນບລັອກກໍຈັກຈົ່ມພີ່ສັງເນາະ. ໂອ້ຍ ມາ ເຮັດຫຍັງກະຊຶມແຈ້ງຢູ່. ຮະ? ເຮັດຫຍັງ? ເຮັດຫຍັງກະເຮັດແລ້ວເນາະ ມາ ຫຍັງກະເຮັດໃຫຍ່ໆ. ຮຶບ Happy birthday to you. Happy birthday to you. Happy birthday, happy birthday, happy birthday to you. ດຽວ ຕື່ນເຕັ້ນເລີຍ. ເອີ ມັນດັບ. ເປົ່າ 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 ອະທິຖານເອົາ. ອະທິຖານກ່ອນ. ເສັດບັດນີ້. ເອົາ ລົມເປົ່າແທນແທ້. ເອົາ ເອີ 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 ອະທິຖານບັດນີ້ແຫຼະ. ເອີ ເຊື່ອ ເອົາ ເອົາ ບອກບໍ່ໄດ້ບໍ່? ຮະ? ໄດ້ເລີຍ. ໄດ້ ເປັນຫຍັງ? ຊິເປັນຫຍັງ? ຈະອະທິຖານແນວໃດອະຕົວເອງ? ຈະເວົ້າແນວໃດ? ເວົ້າເບິ່ງດູ. ຂໍສຸຂະພາບແຂງແຮງ ແຂງແຮງ. ວັນເກີດໂຕບໍ່ມື້ນີ້? ບໍ່ຮູ້. ເອົາ ບໍ່ແມ່ນວັນເກີດໂຕບໍ່ຊະ? ຄືເປົ່າຊະ? ເອີ ເອີ ບໍ່ຮັບເປົ່າ. ຮະ? ບໍ່ຮັບເປົ່າ. ເອົາແລ້ວ. ອ້າວ ມຶງດູມືເຂົາເຈົ້າສັ່ນ. ໂອ້ ມືສັ່ນ. ເອີ ກໍແຕ່ໃຫຍ່ມາບໍ່ເຄີຍເປົ່າເຄ້ກຈັກເທື່ອ. ແມ່ນເນາະ. ແມ່ນບໍ່? ໄຫ້ໄໝ? ຄັ້ງແລກບໍ່ນີ້? ກໍຢາກໄຫ້ຢູ່ເດີ. ໄຫ້ໄໝ? ເຮັດໄດ້ເນາະ. ນີ້ ຕື່ນເຕັ້ນຢູ່ເດ້. ຕື່ນເຕັ້ນ. ໂດຍ. ດີໃຈບໍ່? ໂດຍ. ຄັ້ງແລກໃນຊີວິດ. ໂດຍ. ອໍ ແຕ່ເກີດມາບໍ່ເຄີຍເປົ່າເຄ້ກອີ່ຫຼີບໍ່? ບໍ່ເຄີຍອີ່ຫຼີ ບໍ່ຮູ້ວັນເກີດເອງຊ້ຳ. ວັນເກີດຕົວເອງກໍຍັງບໍ່ຮູ້. ໂດຍ. ເອີ ໃຜຊິຮູ້ຈັກຊະ. ເອີ ດີໃຈແຮງບໍ່? ອ່ານແນວໃດນີ້? ອ່ານກໍບໍ່ເປັນບາດ. ອ່ານກໍບໍ່ເປັນ. ນີ້ໆໆ ພີ່ນ້ອງເນາະ. ຕື່ນເຕັ້ນເດ້. ເອີ ເອົ້າ ຕື່ນເຕັ້ນ. ຕື່ນເຕັ້ນຕິ. ເອີຍ ຮູ້ບໍ່ວັນເກີດໃຜ? ບໍ່ ວັນເກີດເຮົາຫາເປົ່າ. ວັນເກີດໂຕບໍ່ຮູ້ຮອດມື້ວັນເກີດ ເອົາວ່າໂຕເອງເກີດມື້ໃດເດືອນໃດ ແລ້ວຊຸມອ້າຍຊິຮູ້ບໍ່ວ່າໂຕເກີດມື້ໃດເດືອນໃດ? ມືລະສັ່ນອີ່ຫຼີເດ້. ອາ ກະສັ່ນເລີຍ ຈົນຢູ່ແບບ ອໍ ນາງນ້ອຍຈົນມືສັ່ນ. ໂອ້ຍ ໄດ້ເປົ່າເຄ້ກຄັ້ງແລກເນາະ. ໂດຍ. ດີໃຈແຮງ. ໂດຍ. ໂອ້ຍ ເອົາ ຄືແນວນີ້ເດີ ແຈ້ງຢູ່ບໍ່ເພື່ອນທາງນີ້ເນາະ? ແຈ້ງ ແຈ້ງ ເພິ່ນປັບແສງ. ອໍ ຢ່າງນັ້ນນັ້ນ ອັນນີ້ເປັນ ເປັນວັນເກີດຂອງທາງລູກແມ່ລັດເດີ. ໂດຍ. ຜູ້ຊື້ຂອງກິນໃຫ້ມື້ເຊົ້ານີ້ແຫຼະ. ໂດຍ. ອ້າຍທິນຫັ້ນແຫຼະ. ໂດຍ. ເອີ ເປັນເກີດຂອງອ້າຍທິນເພິ່ນ ແລ້ວບັດນີ້ເພິ່ນໄດ້ຝາກເງິນມາໃຫ້ອ້າຍຊື້ຂອງຢູ່ຂອງກິນມາໃຫ້ ແລ້ວກະຝາກມາໃຫ້ເຈົ້ານຳ ແລ້ວກະຝາກມາໃຫ້ພໍ່ຊ່າງພໍ່ຫຍັງນຳ. ພໍ່ຊ່າງ ມາ ມາ ເບິດສອງອະ ມາພີ້ກ່ອນມາ. ເອີ ມາ ມາ ມາພີ້ກ່ອນມາ. ຕັ້ງກໍໄດ້ ສາວເບວມາ. ຕັ້ງເຮົາກໍໄດ້. ອຶບ ເອີ ເອົາ ເອົາ ສົມໃສ່ ທະຫານມານຳ. ເອີ ຈັບ ໂອເຄ ບໍ່ ຈັບ ແປັບໜຶ່ງເດີ ຈັບໃຫ້ກໍໄດ້ມາ. ຮະ ໃຫ້ພໍ່ລາວຈັບໃຫ້ບໍ່? ເອົາ ເອົາ ຫາໃນສາ ເອົາ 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 ຖອນອອກກໍໄດ້ ຄັນວ່າໜັກກະ. ເອົາແຈ້ງໆໄດ໋. ເອົາແຈ້ງໆເດີ. ເບິ່ງ ເອົາມຸມໃດ? ທາງພີ້ບໍ່? ເປັນເຮືອນນຳເນາະ. ເອີ ໂອເຄ ເອີ ເອີ ເອົາ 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 ໄດ້ປະ. ມາ ຢືນໂລດເນາະ ມັນບໍ່ມີບ່ອນນັ່ງ. ເອີ ດີແລ້ວ ຢືນເອົາຊະ ພີ່ນ້ອງເອີຍ. ດີຄັກ ດີກັນບໍ່ ເບິດກັນບໍ່? ເອົາ ກໍຄືວ່າແນວນີ້ພີ່ນ້ອງເນາະ. ເອີ ເປັນວັນເກີດຂອງທາງອ້າຍທິນ ລູກແມ່ລັດນັ້ນແຫຼະພີ່ນ້ອງເອີຍ. ເພິ່ນແລະຝາກເງິນມາໃຫ້ທາງນ້ອງບັດໄຊນີ້ ເພິ່ນຢາກເຮັດບຸນວ່າຊັ້ນຊະ ເພິ່ນຢາກມາຊ່ອຍ ທຳບຸນ. ແມ່ນ ແລ້ວກະເປັນກຳລັງໃຈໃຫ້ວ່າຊັ້ນຊະເນາະ. ເອີ ເພິ່ນຝາກມາໃຫ້ທາງນ້ອງນ້ອຍນີ້ ຈັບສາວເບວ 500,000 ພີ່ນ້ອງເນາະ. ແຕ່ວ່າເພິ່ນບໍ່ໄດ້ບອກໃຫ້ຊື້ເຄ້ກຊື້ຫຍັງດອກ ອັນນີ້ຄືນ້ອງບັດໄຊຢາກຊື້ໃຫ້ທາງນ້ອງນ້ອຍເປົ່າ ເປົ່າແທນອ້າຍເພິ່ນ ເພາະວ່າເພິ່ນກໍເປັນແມ່ຮັກນ້ອງນ້ອຍເດ້. ແມ່ນບໍ່? ແມ່ນ ແມ່ຮັກເຈົ້າກະ ເພິ່ນກໍເບິ່ງຄລິບຕະຫຼອດຫັ້ນແຫຼະພີ່ນ້ອງເອີຍ. ໂດຍ. ແຕ່ນີ້ເພິ່ນກໍເລີຍວ່າ ເຖິງມື້ວັນເກີດລູກຊາຍເພິ່ນນຳແດ່ ເພິ່ນກໍເລີຍວ່າຢາກຝາກເງິນຝາກຄຳມາ ພໍໄວ້ໃຫ້ຊື້ຂະໜົມເຂົ້າຕົ້ມ. ໂດຍ. ລວມບໍ່ຫຼາຍພີ່ນ້ອງເນາະ ກະແຕ່ສຳລັບເຮົາກໍຫຼາຍເຕີບຢູ່ເນາະ. ໂດຍ. ເຮັດວຽກກັນລະ ສົມມຸດວ່າ 500,000 ກະ ນ້ອງນ້ອຍໄປອັນແຍ່ໄຂ່ມົດແດງກໍຫ້າມື້ໄດ້ບໍ່? ບໍ່ໄດ້. ເອີ ຫັ້ນເດ້ ສອງ ສາມ ສີ່ ຫ້າ ໜຶ່ງ ສອງ ສາມ ສີ່ ຫ້າ 500,000 ນີ້ເປັນຂອງເຈົ້າເດີ ຕົວນີ້ເດີ. ໂດຍ. ໂດຍ 500,000 ພີ່ນ້ອງເນາະ ຕົວນີ້ 100,000 ໃຫ້ພໍ່ຊ່າງ. ໂອ້ ເດີ. ໂດຍ. ແລ້ວກະ 100,000 ນີ້ໃຫ້ພໍ່ຫຍັງເກາະ ອັນນີ້ ເຈົ້າຊື່ຫຍັງເກາະ? ຫຼວງ. ບ່າວຫຼວງເນາະ ບ່າວຫຼວງ ຄົນສ້າງຄືກັນ ກັບຄົນລະແສນ ຂອບໃຈເດີ ແຕ່ກະ ຖ້າພໍ່ນ້ອງນ້ອຍເພິ່ນບໍ່ຢູ່ເນາະ ໂດຍ ທາງນຳເຈົ້າບໍ່ ຊິຮອດພໍ່ຢູ່ບໍ່? ພໍ່ເດີ ໂດຍ ກໍຖ້າເອົາໃຫ້ລາວເອງເນາະ ໂດຍ ຖ້າ ລາວມັນກໍໄດ້ ຖ້າລາວມາກ່ອນຊະ ພີ່ນ້ອງເອີຍ ຄົນຊື່ໄດ້ນັ້ນໄດ້ ເອົາໃຫ້ລູກ ເອົາໃຫ້ເຈົ້າເມຍເລີຍ ບໍ່ໄດ້ໄດ້ເດ້ນັ້ນ ເອົາຄົນຊື່ເພິ່ນ ໂດຍ ມີແຕ່ວ່າດຽວນ້ອງບັດໄຊຊິເອົາໃຫ້ເພິ່ນເອງຊະ ພີ່ນ້ອງເນາະ ໂດຍ ອັນນີ້ກະທາງແມ່ເພິ່ນຝາກມາເປັນກຳລັງໃຈໃຫ້ ເຫັນຢູ່ເຈົ້າອັນດຸ ເຈົ້າ ເຈົ້າ ເຫັນຢູ່ເຈົ້າດຸເອົາວຽກເອົາງານ ຄືຜູ້ນີ້ກະເຄີຍຢູ່ບໍ່ ອັນແບບມີຄົນເອົາເງິນໃຫ້ລ້າໆ ແບບບໍ່ໄດ້ເຮັດວຽກເຮັດງານກະ ຄັ້ງແລກບໍ່? ເຄີຍໄປຈັກເທື່ອ ຖືວ່າຄັ້ງແລກແບບໄດ້ເງິນຟຣີໆເນາະ ເພິ່ນຝາກມາໃຫ້ ພີ່ນ້ອງເອີຍ ເງິນເຮົາອອກແຮງງານນີ້ແຫຼະ ເພາະວ່າເພິ່ນເຫັນເຮົາເຮັດວຽກບໍ່ຢາບໍ່ເຊົາ ກະເພິ່ນກະເບິ່ງໃນຄລິບນີ້ນະ ໂດຍ ສ້າງນີ້ຂອບໃຈເພິ່ນຫຼາຍເທື່ອແລ້ວ ເຮົາກະໄດ້ນຳເພິ່ນນີ້ແລ້ວ ພໍໄດ້ເປັນພາເຂົ້າເມືອ ພໍໄດ້ຊື້ຄົບຂອງກິນໃຫ້ຄອບໃຫ້ຄົວ ໂດຍ ຊື້ນ້ຳມົງນ້ຳມັນນີ້ແລ້ວ ທ່ຽວໄປທ່ຽວມາ ໂອເຄ ນັ້ນແຫຼະ ມີແຕ່ວ່າທາງພໍ່ຊ່າງຂອບບຸນຂອບຄຸນເພິ່ນແດ່ເດີ ໂດຍ ຂອບຄຸນເດີ ຂອບມົກຂອບໃຈເດີ ທາງແມ່ລັດ ທາງແມ່ລັດ ຄອບຄົວກໍໄດ້ ຄອບຄົວ ຂໍໃຫ້ເຈົ້າຢູ່ດີມີແຮງ ເປັນຮົ່ມໂພຮົ່ມໄຊໃຫ້ທັງພໍ່ຊ່າງ ແລະ ທັງນ້ອງນ້ອຍ ແລະ ກໍທັງທີມງານທຸກທົ່ວໜ້າ ໂດຍ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນມາໃຫ້ໄດ້ເງິນແສນ ຮ້ອຍເທົ່າພັນເທົ່າ ສາທຸ ສາທຸ ໂດຍ ໂອເຄເນາະ ໄປ ມີແຕ່ວ່າສ່ຳນີ້ແຫຼະ ໂດຍ ໃຫ້ເຈົ້າເຮັດວຽກເຮັດງານຕໍ່ບັດນີ້ເດີ ໂອເຄ ໂອເຄ ໂດຍ ໂດຍ ສູ້ໆ ສູ້ໆ ພໍໄດ້ເຕີມນ້ຳມັນເນາະ ເອົາ ພີ່ນ້ອງເອີຍ ນັ້ນແຫຼະ ກະ ນັ້ນແຫຼະ ຕອນນີ້ເນາະ ໃຜອັນນີ້ ແລ້ວກໍມີແຕ່ວ່າໃຫ້ທາງນ້ອງນ້ອຍເດີ ຂອບຄຸນທາງແມ່ເພິ່ນເດີ ໂດຍ ແມ່ລັດນັ້ນແຫຼະ ແມ່ລັດ ແລ້ວກໍພໍ່ຍຸນບໍ ພໍ່ຍຸນ ນາຍທິນ ເດີ ເບິ່ງຊື່ກ່ອນ ແມ່ລັດ ພໍ່ບຸນຍໍ ຍຸນ ເອກຍຸນເນາະ ພໍ່ຍຸນ ພໍ່ຍຸນ ແລ້ວກໍນາຍທິນ ລົມອີ່ຫຼີອີ່ຫຼໍ ພີ່ນ້ອງເອີຍ ຂໍໂທດຂໍອະໄພນຳເດີພີ່ນ້ອງເດີ ຖ້າວ່າບໍ່ໄດ້ຍິນສຽງກໍເພາະວ່າໄມມັນບໍ່ມີອັນກັນລົມພີ່ນ້ອງເນາະ ໂດຍ ກັນລົມມັນມີອັນດຽວພີ່ນ້ອງເອີຍ ອົດທົນຟັງໄປນຳກ່ອນ ຟັງໄປນຳກັນກ່ອນພີ່ນ້ອງເອີຍ ນ້ອງບໍ່ໃຊ້ກໍເກັບເງິນຢູ່ ຢາກຊື້ໂຕມັນຄັກຄືໝູ່ຢູ່ພີ່ນ້ອງເອີຍ ອົດທົນເດີພີ່ນ້ອງເດີ ສ່ຳນີ້ກໍຊິໄດ້ຍິນສຽງເຈົ້າລົມວູໆໄປຈັກ ໄປ ມີແຕ່ວ່າຂອບບຸນຂອບຄຸນທາງແມ່ເພິ່ນແດ່ເດີ ໂດຍ ແມ່ ຈື່ຢູ່ບໍ່ຊື່ນະ? ແມ່ຍຸນ ແມ່ລັດ ແມ່ລັດ ພໍ່ຍຸນ ອ້າຍທິນ ໂດຍ ຂໍຂອບບຸນຂອບຄຸນ ໂດຍ ແມ່ລັດ ພໍ່ຍຸນ ອ້າຍທິນຫັ້ນນະ ໂດຍ ຂໍໃຫ້ແມ່ ແລະ ອ້າຍ ຂໍ ລືມແລ້ວ ໂດຍ ອວຍພອນວັນເກີດເພິ່ນຢູ່ດີມີແຮງ ຂໍໃຫ້ຢູ່ດີມີແຮງ ໂດຍ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆເດີ ສາທຸ ສາທຸເນາະ ເອົາ ທາງນ້ອງພັດໄຊກໍຕ້ອງຂໍຂອບບຸນຂອບຄຸນເດີ ທາງ ປະໄດ້ບໍ່ ເບິ່ງແປັບໜຶ່ງ ໄວ້ໃນບໍ່ລົດຂຶ້ນກໍໄດ້ ປະກ່ອນ ດຽວມັນລົ້ມຕົກ ຫາດຸກມືດີໆກ່ອນ ເອົາໃໝ່ພີ່ນ້ອງເນາະ ກໍຕ້ອງຂໍຂອບບຸນຂອບຄຸນທາງແມ່ລັດ ແລະກະພໍ່ຍຸນ ແລະກະອ້າຍທິນເນາະ ຂໍອວຍພອນວັນເກີດໃຫ້ທາງອ້າຍທິນ ຈົ່ງມີແຕ່ຄວາມສຸກຄວາມຈະເລີນເດີ ວັນເກີດປີນີ້ກໍຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ເດີນທາງກໍຕະຫຼອດປອດໄພ ເຮັດທຸລະກິດການງານຫຍັງກໍຂໍໃຫ້ຈະເລີນຮຸ່ງເຮືອງ ໃຫ້ມີແຕ່ຄົນຮັກຄົນແພງເດີອ້າຍເດີ ນ້ອງກໍບໍ່ມີຫຍັງຕອບແທນແຫຼະເນາະ ກໍມີແຕ່ຄຳອວຍພອນ ໃຫ້ມີແຕ່ສິ່ງດີໆເຂົ້າມາໃນຄອບຄົວ ຢ່າເຈັບຢ່າຈົນ ຢ່າ ອັນນັ້ນພີ່ນ້ອງ ເວົ້າບໍ່ຖືກແລ້ວເນາະ ບໍ່ໃສ່ກໍດີໃຈພີ່ນ້ອງເນາະ ເອົາ ຢູ່ດີມີແຮງຫັ້ນແຫຼະເນາະ ແລ້ວກໍທາງແມ່ລັດນຳກັບພໍ່ນຳ ທີ່ຝາກເງິນມາໃຫ້ທາງລູກໆ ໃນຄັ້ງນີ້ກໍຂໍໃຫ້ທາງພໍ່ກັບແມ່ຢູ່ດີມີແຮງ, ຄວາມເຈັບຢ່າໄດ້, ຄວາມໄຂ້ຢ່າມີ, ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ, ສົມຄວາມມຸ່ງໝັ້ນປາດຖະໜາ, ຢ່າເຈັບຢ່າຈົນ, ລ່ຳໆລວຍໆ, ຂຶ້ນເໜືອລົງໃຕ້ກໍຂໍໃຫ້ຕະຫຼອດປອດໄພເດີ. ມີແຕ່ຄົນຮັກຄົນແພງ, ໃຫ້ມາເທື່ອນີ້ກໍຂໍໃຫ້ກັບຄືນໄປ 500 ເທົ່າພັນເທົ່າເດີ. ສາທຸ. ກໍຄືວ່າປີນີ້ນີ້ຄົບຮອບ 27 ປີວ່າຊັ້ນເນາະ, ທາງອ້າຍເພິ່ນ 27 ປີແລ້ວພີ່ນ້ອງເອີຍ. ເອົາ ມີແຕ່ວ່າອັນນັ້ນເຖາະ ມາ ຂອບໃຈບ່າວໄລ. ເບິ່ງ ຈັບສາວເບວບາດນີ້ເຈົ້າ. ເອົາ ອັນນີ້ນີ້ພິເສດເດີ. ມາພີ້ ມາພີ້. ຫຍັງອັນນີ້? ອັນນີ້ພິເສດ ອັນນີ້ ພິເສດ ໃຫ້ເຈົ້າ. ຄືຫຍັງອັນນີ້ນະ? ຮະ? ຄືຫຍັງອັນນີ້? ເພິ່ນກໍຝາກມາໃຫ້ເຮົາຄືກັນ, ເຮົາໃຫ້ເຈົ້ານຳ ພໍໄດ້ເຕີມນ້ຳມັນເດີ. ໂອ້ ເປັນຂອງທາງ ແມ່ນ ທາງແມ່ເພິ່ນ ເຮົາກໍໄດ້ຄືກັນພີ່ນ້ອງເອີຍ. ໂດຍ ແຕ່ນ້ອງບັດໄຊກໍແບ່ງໃຫ້ທາງບ່າວໄລ ພໍໄດ້ເຕີມນ້ຳມັນນຳພີ່ນ້ອງເນາະ. ໂອ້ ເພາະວ່າຊ່ວງນີ້ກໍຄືຮູ້ພີ່ນ້ອງເອີຍ. ໂດຍ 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 ເພາະວ່າຄືຮູ້ຊ່ວງນີ້ກະຍອດວິວເຮົາກະຄືເຫັນກັນພີ່ນ້ອງເນາະ. ໂດຍ ຖາມວ່ານັ້ນບໍ່ ມັນກະແທບຊິບໍ່ກຸ້ມແຫຼະເນາະ. ແມ່ນ ກຸ້ມຄອບກຸ້ມຄົວກະແທບຊິບໍ່ກຸ້ມແຫຼະພີ່ນ້ອງເອີຍ. ໂດຍ ເດືອນນີ້ແຮ່ງໜັກໃນພີ່ນ້ອງເອີຍເນາະ. ໄດ້ກົດຢູ່ບໍ່ເດືອນນີ້? ຍັງຢູ່. ໂອ້ຍ ຍັງບໍ່ໄດ້ ນັ້ນແຫຼະກົດ ພີ່ນ້ອງເອີຍ ກະຊ່ອຍກັນພີ່ນ້ອງເນາະ. ໂດຍ ອັນໃດຊ່ອຍກັນໄດ້ກໍຊ່ອຍກັນໄປພີ່ນ້ອງ. ບໍ່ໄດ້ນ້ຳມັນຈັກມື້ໜຶ່ງເນາະ. ໂດຍ ມື້ໜຶ່ງສອງມື້ພີ່ນ້ອງເອີຍ. ໄດ້ຢູ່ ມື້ໜຶ່ງສອງມື້. ໂດຍ ໂດຍ ແລະ ສູ້ໆ ສູ້ໆ. ໂດຍ ຂໍໃຫ້ໄດ້ກົດນຳໝູ່ໄດ້ເນາະ. ໂດຍ ໄດ້ແລ້ວບໍ່ເຈົ້າ? ຮະ? ໄດ້ແລ້ວບໍ່? ກະໄດ້ຢູ່. ໄດ້ ໂດຍ ໄດ້ກົດຢູ່. ດີໃຈນຳພີ່ນ້ອງ. ໂດຍ ຜູ້ທີ່ໄດ້ແລ້ວ ບໍ່ໄດ້ຍັງຢູ່ພີ່ນ້ອງ. ເອົາ ເປັນກຳລັງໃຈໃຫ້ເດີ. ໂດຍ ຈະສູ້ໄປນຳກັນນີ້ແຫຼະ. ໂດຍ ເຮັດໄດ້ຊະເນາະ. ແມ່ນ ວ່າຍອດວິວເຮົາຊ່ວງນີ້ກະຄືເຫັນພີ່ນ້ອງເອີຍ. ບໍ່ກ້າໄປທາງໃດພີ່ນ້ອງເອີຍ. ຄັນຂຶ້ນໄປໄກກະເນາະ. ແມ່ນ ເຊໂປງເຊໂປນກະລາຍຈ່າຍເຮົາຄືຮູ້ພີ່ນ້ອງເອີຍ. ໂດຍ ນ້ຳມົກນ້ຳມັນຂຶ້ນໄປນີ້ກະຍັງດີທີ່ວ່າຊ່ວງ ຄັນວ່າເຮົາຂຶ້ນໄປນີ້ບໍ່ໄດ້ເຊົ່າບ້ານພັກເນາະ. ໂດຍ ມີແຕ່ຊື້ຢູ່ຊື້ກິນ ແລ້ວກໍຂອງຝາກຂອງຕ້ອນໄປຝາກເພິ່ນຊື່ໆ. ກໍຍັງບໍ່ເບິດຫຼາຍປານໃດ. ຊຸມື້ນີ້ສ່ວນຫຼາຍຊອບບໍ່ມີຮອດຂອງຝາກມາ ບໍ່ມີເງິນຊື້. ນັ້ນແຫຼະ. ເອົາ ກໍຕ້ອງຂອບໃຈທັງນ້ອງ ໂດຍ ພັດໄຊຫຼາຍໆເນາະ. ໂດຍ ແລ້ວກໍທັງແມ່ເນາະ ແລ້ວກໍໃຜ ເປັນວັນເກີດຂອງໃຜ? ວັນເກີດອ້າຍທິນ. ກໍໜ້າຈະເປັນນ້ອງເຈົ້າແຫຼະ ເພາະເພິ່ນຫາກໍ 27 ປີ. ອໍ ເນາະ ທັງນ້ອງເນາະ. ໂດຍ ກໍສຸກສັນວັນເກີດເດີເນາະ. ໂດຍ ກໍຂໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມມຸ່ງມາດດັ່ງປາດຖະໜາເນາະ. ບໍ່ວ່າຊິເຮັດທຸລະກິດການງານຫຍັງກໍຂໍໃຫ້ເຮັງໆ ປັງໆ ລ່ຳໆ ລວຍໆ ຕະຫຼອດປີ ແລະ ຕະຫຼອດໄປເດີເນາະ. ໂດຍ ບໍ່ວ່າຊິຂຶ້ນເໜືອລ່ອງໃຕ້ ກໍຂໍໃຫ້ຕະຫຼອດປອດໄພເນາະ ແລະ ທີ່ສຳຄັນກໍຄືຂໍໃຫ້ສຸຂະພາບຮ່າງກາຍແຂງແຮງ ພ້ອມຄອບພ້ອມຄົວຕະຫຼອດປີ ແລະ ຕະຫຼອດໄປເດີເນາະ. ເນາະ. ໂດຍ ໂດຍ ໄປຊະພີ່ນ້ອງເນາະ. ໂອເຄ ໂອ້ ທາງພໍ່ຊ່າງເພິ່ນກໍເຮັດວຽກຕໍ່ພີ່ນ້ອງເນາະ. ຍັງເຫຼືອອັນຂອງພໍ່ນ້ອງນ້ອຍກັບແມ່ ແລ້ວກະອ້າຍນ້ອງນ້ອຍ ເພິ່ນໃຫ້ຄົນລະແສນ. ໂອ້ ດຽວເພິ່ນມາຈັ່ງຊິເອົາໃຫ້ເພິ່ນພີ່ນ້ອງເອີຍ. ໂດຍ ເພາະວ່າມື້ນີ້ເພິ່ນເມືອແລ້ວເນາະ. ໂດຍ ຝາກນຳບໍ່ໄດ້ບໍ່? ຝາກບໍ່? ເຈົ້າບໍ່ໄວ້ໃຈບໍ່? ໄວ້ໃຈຢູ່ ແຕ່ວ່າຢາກໃຫ້ເພິ່ນກັບມືດີກວ່າຫັ້ນນະ. ແມ່ນໆ ວ່າຄວາມຮູ້ສຶກເພິ່ນຊິເປັນແນວໃດ. ແມ່ນ ເນາະ ຢາກ ໂດຍ ເພິ່ນຢາກຮູ້ພີ່ນ້ອງ. ແມ່ນ ບໍ່ແມ່ນວ່າໄວ້ໃຈນ້ອງນ້ອຍໃດ໋ພີ່ນ້ອງ ໄວ້ໃຈພີ່ນ້ອງເພິ່ນກັບ ເພິ່ນຊິເອົາໄປຫຍັງເນາະ. ອີກຢ່າງກໍເພິ່ນກໍເປັນລູກຄືເກົ່າ. ແມ່ນໆ ເອົາໄປກໍເລື່ອງຂອງເພິ່ນແຫຼະ ຄັນວ່າເຮົາຝາກກະ ແຕ່ວ່າຄືຄວາມໝາຍນ້ອງປາໄຊກໍຢາກໃຫ້ກັບເພິ່ນເອງ ໃຫ້ກັບມືເພິ່ນຫັ້ນນະ ແລະຢາກຮູ້ຄວາມຮູ້ສຶກເພິ່ນ. ຢາກເຫັນຄວາມ ຢາກເຫັນເນາະ. ໂດຍ ໜ້າຈະເປັນຄັ້ງແລກ ຄັນບໍ່ຈັກທີ່ເພິ່ນໃຫ້ນີ້ເນາະ. ກະ ເຄີຍໃຫ້ຢູ່ບໍ່? ເຄີຍໃຫ້ຢູ່ ພໍ່ນ້ອງນ້ອຍຕອນນັ້ນກະເນາະ. ໂດຍ 200. ແມ່ນ ເຄີຍໃຫ້ຢູ່. ທາງອ້າຍນ້ອງນ້ອຍນີ້ໜ້າຈະເປັນຄັ້ງແລກເນາະ. ແມ່ນ ໂດຍ ອ້າຍນີ້ໜ້າຈະເປັນຄັ້ງແລກ. ບອກວ່ານີ້ ບອກລາວມາເດີ ຄັນລາວບໍ່ມານະບໍ່ໄດ້ເດ້. ອອກກ້ອງແຮງອາຍ. ເອົາ ອາຍກະຊັ້ນບໍ່ໄດ້ເງິນໄດ້. ດຽວຊິຝາກໃຫ້ນຳແມ່ລາວກໍໄດ້. ບ້ານນີ້ ອັນນັ້ນລາວບໍ່ມາ. ໄດ້ຍິນຢູ່ເພິ່ນວ່າບ່າວນະ ບໍ່ຮູ້ຊື່ເພິ່ນນະ. ໄດ້ຍິນຢູ່ ຈັກລຸກໄປຢູ່ ອາຍເພິ່ນຖ່າຍ ອາຍວ່າ. ເພາະວ່ານີ້ເພິ່ນກໍນອນຢູ່ເທິງແລ້ວ ເຮົາເອີ້ນວ່າ ເອົາບໍ່ເງິນວ່າ. ເພິ່ນບໍ່ຕິງບໍ່ປາກເລີຍ ແລ້ວຢ່າງເພິ່ນຮັບ ອາຍພີ່ນ້ອງ. ເປັນຫຍັງດອກ ເອົາ ໂດຍ ໄປຊະ ມີແຕ່ວ່າຄລິບນີ້ກໍຊິໄດ້ຂໍລຳລາກ່ອນເນາະ. ເບິດກໍຕ້ອງ ຂໍອວຍພອນວັນເກີດໃຫ້ທາງອ້າຍທິນອີກເທື່ອໜຶ່ງເນາະ ຂໍສຸກສັນວັນເກີດໄດ້ເດີ. ປີນີ້ກໍ 27 ປີແລ້ວ ກໍຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ຢູ່ເຢັນເປັນສຸກ ສຸກກາຍສະບາຍໃຈ ເຮັດທຸລະກິດການງານຫຍັງກໍຂໍໃຫ້ຈະເລີນຮຸ່ງເຮືອງເນາະ ໃຫ້ມີແຕ່ຄົນຮັກຄົນແພງໄດ້ຄັບ ເດີນທາງໄປໃສມາໃສກໍໃຫ້ຕະຫຼອດປອດໄພ. ສາທຸເນາະ ກໍອວຍພອນບໍ່ເກັ່ງປານໃດ. ໂດຍ ໄປເດີ ຈັ່ງວ່າກັນໃໝ່ພີ່ນ້ອງເນາະ ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆເດີ. ສຳລັບຄລິບນີ້ໄປແລ້ວ ສະບາຍດີເນາະ ສະບາຍດີ.